ຮອງລັດຖະມົນຕີກະຊວງປ້ອງກັນປະເທດ ເຄື່ອນໄຫວກວດກາຄວາມພ້ອມ ພິທີເປີດການນຳໃຊ້ທ່າເຮືອສາກົນລາວ-ຫວຽດນາມ. ໜັງສືພິມກອງທັບລາຍງານວ່າ ວັນທີ 27 ເມສາ 2025 ທ່ານພົນໂທ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ແລະ ຜູ້ຕາງໜ້າຈາກບັນດາກະຊວງທີ່ກ່ຽວຂ້ອງຂອງ ສປປ ລາວ ໄດ້ເຄື່ອນໄຫວຊີ້ນຳກວດກາ ຊຸກຍູ້ວຽກງານການກະກຽມຄວາມພ້ອມ ໃນການເປີດນຳໃຊ້ທ່າເຮືອເລກ 3 ທ່າເຮືອສາກົນລາວ-ຫວຽດນາມ ວຸງອາງ ເຊິ່ງຕັ້ງຢູ່ເມືອງກີແອງ ແຂວງຮາຕິງ ສສ ຫວຽດນາມ. ໂອກາດດັ່ງກ່າວ, ຄະນະອຳນວຍການບໍລິສັດຫຸ້ນສ່ວນທ່າເຮືອສາກົນລາວ-ຫວຽດນາມ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານກະກຽມ, ເຫັນວ່າມີຄວາມພ້ອມຮອບດ້ານ ແລະ ຮັບປະກັນໃຫ້ແກ່ພິທີເປີດນຳໃຊ້ທ່າເຮືອເລກ 3 ທ່າເຮືອສາກົນລາວ-ຫວຽດນາມ, ເຊິ່ງຈະມີພິທີເປີດຢ່າງເປັນທາງການໃນວັນທີ 28 ເມສາ 2025.